ສະບາຍດີບັນດາເພື່ອນໆ ເຮົາຈະມານຳສະເໜີກ່ຽວກັບການດັດແກ້ໃນການອັບໂຫຼດຮູບພາບ ເພື່ອກະກຽມນຳໃຊ້ຢູ່ໃນເວັບໄຊເນາະ. ພາບທີ່ເຮົາສັງເກດເຫັນຢູ່ໃນເວັບໄຊດັ່ງກ່າວນີ້ ຢູ່ທາງໜ້າບົດຄວາມເນາະ ເພິ່ນຈະເອີ້ນວ່າ thumbnail ຫຼືວ່າພາບນຳໜ້າບົດຄວາມນັ້ນເອງ. ສະນັ້ນພາບທີ່ເຮົາຈະອັບໂຫຼດຂຶ້ນສູ່ເວັບໄຊ ກ່ອນອື່ນເຮົາຕ້ອງມີການດັດແກ້ ເພື່ອເຮັດໃຫ້ຂະໜາດຂອງມັນບໍ່ໜັກ ແລະ ບໍ່ໃຫຍ່ເກີນໄປເນາະ. ຖ້າພາບດັ່ງກ່າວຂະໜາດມັນໜັກ ຫຼືວ່າມັນໃຫຍ່ເກີນໄປ ອາດຈະເຮັດໃຫ້ພື້ນທີ່ເວັບໄຊຂອງເຮົາຫັ້ນເນາະ ເຕັມໄປໄດ້ ຫຼືວ່າເວັບໄຊຂອງເຮົາໂຫຼດຊ້ານັ້ນເອງເນາະ. ກ່ອນອື່ນໃຫ້ເຮົາໄປເລືອກເອົາຮູບພາບຕາມທີ່ເຮົາຕ້ອງການເນາະ. ຍົກຕົວຢ່າງຄືຢູ່ໃນພາບຕົວຢ່າງຄລິບນີ້ ເຮົາຈະນຳເອົາພາບດັ່ງກ່າວປະກອບໃສ່ບົດຄວາມຂອງເຮົາ. ໃຫ້ບັນດາທ່ານຄລິກຂວາໃສ່ຮູບພາບ ແລ້ວເລືອກໄປທີ່ Open with. ໃນກໍລະນີນີ້ ເຮົາຈະນຳໃຊ້ໂປຣແກຣມ Paint ເພື່ອທຳການດັດແກ້ບັນດາຮູບພາບເນາະ. ໂປຣແກຣມຈະເປີດພາບຂຶ້ນມາ, ຈາກນັ້ນໃຫ້ເຂົ້າໄປທີ່ Resize ເພື່ອກຳນົດຮູບພາບໃໝ່ເນາະ. ເລືອກທີ່ Pixel ເພື່ອຈັດການຄວາມລະອຽດ. ຈາກນັ້ນໃນຫ້ອງຂອງ Maintain ເນາະ ຕິກບໍ່ໃຫ້ມີເຄື່ອງໝາຍຖືກ. ເຮົາຈະກຳນົດເອົາປະມານຢູ່ 320 ຄູນໃຫ້ 200 ລັກສະນະນີ້ເນາະ. ເຮົາຈະສັງເກດເຫັນຂະໜາດພາບຂອງເຮົາຫຍໍ້ລົງເນາະ. Save ເພື່ອບັນທຶກ. ໃນກໍລະນີນີ້ແມ່ນພາບທີ່ເຮົາໄດ້ທຳການດັດແກ້ແລ້ວເນາະ ບາງສ່ວນ. ສະນັ້ນໃນການເປີດຂຶ້ນມາ ເຮົາຈະສັງເກດເຫັນວ່າຂະໜາດຮູບພາບບໍ່ໃຫຍ່ເກີນໄປເນາະ. ໂອເຄ ເລືອກເອົາຕາມຄວາມເໝາະສົມ ຫຼືວ່າຕາມຄວາມຖະໜັດ, ແຕ່ວ່າໂດຍສ່ວນໃຫຍ່ແລ້ວ ຂ້າພະເຈົ້າຈະຂໍກຳນົດເອົາສ່ຳ 320 ຄູນໃຫ້ 200 ເນາະ ເພື່ອບໍ່ໃຫ້ເວັບໄຊຂອງເຮົາມັນໜັກ ແລະ ຕາມທີ່ເຮົາໄດ້ອອກແບບມາ ຈະເອົາປະມານສ່ຳນີ້ເນາະ. ໂອເຄ ນີ້ເປັນການກຳນົດ ແລະ ການດັດແກ້ບັນດາພາບ thumbnail ເພື່ອນຳເອົາໄປໃຊ້ຢູ່ໃນເວັບໄຊ. ສ່ວນບັນດາເພື່ອນໆຈະນຳໃຊ້ເຕັກນິກ ແລະ ວິທີການອື່ນເນາະ ກະສາມາດນຳໃຊ້ໄດ້ ຫຼື ນອກຈາກໂປຣແກຣມ Paint ແລ້ວເນາະ ສິ່ງທີ່ຈະຈັດການຮູບພາບໄດ້ເປັນຈຳນວນຫຼວງຫຼາຍ ຫຼືວ່າງ່າຍຍິ່ງຂຶ້ນ ກະຄືອາດຈະໃຊ້ Easy Thumb ເນາະ ທີ່ສາມາດດາວໂຫຼດ ແລະ ເປີດໃຊ້ງານໄດ້ຈາກເວັບໄຊຂອງ Easy Thumb. ແລະ ຢູ່ໃນຄລິບຕໍ່ໄປ ເຮົາຈະນຳສະເໜີກ່ຽວກັບການໃຊ້ງານຂອງ Easy Thumb, ແຕ່ວ່າໃນຕົວຢ່າງນີ້ແມ່ນເຮົາຈະນຳໃຊ້ໂປຣແກຣມ Paint ທີ່ຕິດຕັ້ງມາພ້ອມກັບລະບົບປະຕິບັດການ Windows ທຸກລຸ້ນເນາະ. ໂອເຄ ສຳລັບການດັດແກ້ຮູບພາບ ເພື່ອນຳເອົາໄປໃຊ້ຢູ່ໃນເວັບໄຊ ໂດຍນຳໃຊ້ໂປຣແກຣມ Paint ກໍຖືວ່າສຳເລັດ. ຂັ້ນຕອນຕໍ່ໄປແມ່ນເຮົາຈະນຳສະເໜີກ່ຽວກັບການອັບໂຫຼດຮູບພາບດັ່ງກ່າວ ທີ່ເຮົາທຳການດັດແກ້ແລ້ວ ໄປປະໄວ້ຢູ່ໃນເວັບໄຊເນາະ. ໃຫ້ບັນດາທ່ານເປີດເວັບໄຊ ແລະ ລັອກອິນເຂົ້າໄປສູ່ລະບົບ ໂດຍຈະນຳໃຊ້ JCE File Browser ກໍຄືໃຫ້ຄລິກໃສ່ JCE File Browser ເນາະ. ຈາກນັ້ນໃຫ້ໄປເລືອກເອົາໂຟນເດີທີ່ຕ້ອງການເກັບຮູບພາບດັ່ງກ່າວນັ້ນໄວ້. ຢູ່ໃນນີ້ເຮົາຈະເກັບໄວ້ຢູ່ໃນ Image Web ແລະ ເກັບມ້ຽນຢູ່ໃນ Post 1 ກໍຄືຄລິກໃສ່ Post 1. ຈາກນັ້ນເຂົ້າໄປທີ່ Upload ເນາະ, ເຂົ້າໄປທີ່ Browse ເພື່ອທຳການໄປຊອກຫາຮູບພາບຂອງເຮົາເນາະ. ໂອເຄ ຮູບພາບທີ່ເຮົາຕ້ອງການໃຊ້ງານ, ໄປຊອກຫາຮູບພາບທີ່ເຮົາທຳການເກັບມ້ຽນ ວ່າເກັບມ້ຽນຢູ່ໃນໂຟນເດີໃດເນາະ, ຄືຢູ່ໃນນີ້. ຈາກນັ້ນແມ່ນກົດເລືອກຮູບພາບຕາມທີ່ເຮົາຕ້ອງການຢາກອັບໂຫຼດເນາະ ແລ້ວກົດໄປທີ່ Open ຮູບພາບຈະເຂົ້າໄປສູ່ດິສອັບໂຫຼດເນາະ. ເມື່ອສຳເລັດໄດ້ເລືອກໄປທີ່ອັບໂຫຼດ. ເມື່ອສຳເລັດການອັບໂຫຼດ ຮູບພາບຈະປາກົດໃຫ້ເຫັນຢູ່ໃນດິສເນາະ ຫຼືວ່າຢູ່ໃນໂຟນເດີທີ່ເຮົາອັບຂຶ້ນເນາະ. ນີ້ຖືວ່າເປັນການສຳເລັດສຳລັບການອັບໂຫຼດຮູບພາບຂຶ້ນສູ່ເວັບໄຊ ເພື່ອກຽມພ້ອມໃຊ້ງານຢູ່ໃນຫົວຂໍ້ຕໍ່ໄປເນາະ.